ນສວນເນາະ. ແລ້ວເຮົາກໍມາເບິ່ງໄກ່ງວງເນາະ, ເຮົາກໍລ້ຽງໄກ່ງວງ ມັນກໍມາກິນຫຍ້າ. ເຮົາເກືອມັນແລ້ວ ເຮົາກໍມາປ່ອຍອັນໄກ່ງວງກິນຫຍ້າເນາະ. ເອົາເບິ່ງຫຍ້າກໍຫຼາຍໆ. ກຸກກຸກ ກຸກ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  ມາກິນເລີຍ. ກຸກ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 . ມາເບິ່ງບັນຍາກາດຫຼັງບ້ານເນາະ, ຈະເປັນໜອງ ແລ້ວກໍຈະມີຫົວສີໄຄເນາະ. ຊ່ວງນີ້ອັນຝົນຕົກດຸຫຼາຍ ແລ້ວກໍນ້ຳກໍຢາກລົ້ນ ນ້ຳກໍຢາກຂຽວໜ້ອຍໜຶ່ງເນາະ, ເພາະວ່າລ້ຽງເປັດລ້ຽງໄກ່ໃສ່ເນາະ, ກໍລ້ຽງປາໃສ່ຫໍ ແລ້ວກໍມີສຸມໄຜ່ມີຫຍັງນີ້. ບັນຍາກາດຍາມເຊົ້າກໍຈະປະມານນີ້ເນາະ. ອັນຈະແມ່ນໂຕງົວເນາະ, ແບບເຂົາເຈົ້າມາລ້ຽງງົວຕາມອັນຄອງນ້ຳ. ຊ່ວງນີ້ເຂົາເຈົ້າອັນເຮັດນາ ກໍເລີຍກໍໄດ້ມາລ່າມແຖວໆນີ້. ສະພາບອັນຊ່ວງນີ້ຝົນຕົກນະ, ຝົນຕົກຫຼາຍແລ້ວມັນຈະມີຂີ້ຕົມ ມີຂຸມ. ບັນຍາກາດ ເຮົາມາເບິ່ງເຂົ້າໃນນາເນາະ, ຂຽວອົມຫຸ້ມ. ມື້ວານນີ້ຝົນຕົກໃສ່ເດ ມັນກໍເລີຍຂຽວອົມຫຸ້ມ. ມື້ກ່ອນຫັ້ນມັນແຫ້ງ ມັນບໍ່ມີນ້ຳເລີຍ. ເຂົ້າບໍ່ໄດ້ໃສ່ປຸຍເລີຍ ທຳມະຊາດເລີຍ, ໃສ່ແຕ່ຝຸ່ນຂີ້ງົວ. ເຂົ້າທຳມະຊາດ ກຳລັງງາມ ຂຽວອົມຫຸ້ມ. ຄຶ້ມເນາະ ແດດກໍບໍ່ອອກ. ບັນຍາກາດບ້ານນາ. ອັນນີ້ຈະເປັນສຸມໄຜ່ເນາະ, ສຸມນີ້ມັນບໍ່ອອກໜໍ່. ຕະກີ້ຕອນຊ່ວງຝົນຕົກອອກໜໍ່ດຸໆ. ເຮົາມາເບິ່ງເຂົ້າໃນນາເນາະ. ຢູ່ແຖວນີ້ມັນໂນນ ມັນກໍເລີຍບໍ່ມີນ້ຳ ມີແຕ່ສຸມມາຊື່. ເບິ່ງເດີ ເບິ່ງທຳມະຊາດ. ແລ້ວເຮົາກໍມາເບິ່ງນ້ອງໝາ ນ້ອງຄຣີມ ແລ້ວກໍນ້ອງດຳເນາະ. ເປັນຈັ່ງໃດ ໄປໃສມານີ້ນະ? ຊອກກໍບໍ່ເຫັນເດນີ້. ຕາຮັກແທ້ຂາວ ມື້ນີ້ໜ້າຮັກແທ້ຂາວ. ນ້ອງຂາວ ໄປໃສມານີ້ນະ? ຊອກບໍ່ເຫັນ. ນ້ອງດຳ ດຳ ມາເຮີ້ຍ. ຄຣີມ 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 ມາຈັບມືກັນ ມາ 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 ມາ. ໜ້າຮັກເນາະ. ໂອ້ຍ ເບິ່ງມີ ອ້າວ ນ້ອງດຳມາເຮັດໄວ້. ໂອ້ຍ ໄປ ບັນຍາກາດ ມີກົກຕົ້ນບອນຫຼາຍໆແຖວນີ້. ເຂົ້າກໍຂຽວອົມຫຸ້ມ. ບັນຍາກາດບ້ານນາກໍຈະປະມານນີ້ເນາະ. ແລ້ວເຮົາກໍມາເບິ່ງເຂົ້າໃນນາເນາະ, ເບິ່ງເຂົ້ານາຢູ່ແຖວລຸ່ມເນາະ ກໍຈະປະມານນີ້ ຂຽວຊະອຸ່ມ. ເບິ່ງທຳມະຊາດບ້ານນາ. ຂຽວອົມຫຸ້ມ. ແຖວນີ້ຈະເປັນເຂົ້ານາຢູ່ແຖວລຸ່ມເນາະ, ເພາະຢູ່ລຸ່ມນີ້ກໍນ້ຳຈະແຫ້ງຄືກັນ ມັນຢູ່ໂນນແຖວນີ້ນະ. ກໍຂຽວງາມຢູ່ເນາະ. ບັນຍາກາດແດດບໍ່ຄ່ອຍອອກ, ທຳມະດາ 7 ໂມງແດດກໍອອກແລ້ວ, ແຕ່ວ່າຊ່ວງນີ້ນະຄຶ້ມຕະຫຼອດເລີຍ. ຝົນຕົກອັນຫຼາຍມື້ແລ້ວນີ້ ແດດກໍຍັງບໍ່ອອກນີ້. ອັນບໍ່ໄດ້ໃສ່ປຸຍເນາະ, ກໍເລີຍຫຍ້າກໍຢາກຂຶ້ນໜ້ອຍໜຶ່ງ. ເບິ່ງບັນຍາກາດ.